ບິ່ງວິທີເຂົາຫາປາ. ກຳລັງຊິຍ່າງຂ້າມນ້ຳເນາະ ຂົວກໍຂົວຫ່າງແດ່. ອັນເຂົາກຳລັງສອນ ກຳລັງສອນປາ. ຂົວກໍຂົວຫ່າງເນາະ. ອ້າວ ລົດຂ້າມກໍລຳບາກຫຼາຍ. ແບບນີ້ ຂ້າມຂົວ. ອັນນີ້ຄືຂົວຂ້າມໄປວັງຫົວເນາະ ມາແຕ່ຄ້າຍທະຫານ. ຍັງມາຜູ້ສາວ? ອ້າຍຊື້ປ່ອງບໍ່? ອ້າຍຊື້ປ່ອງກໍເຊັນໄວ້ກ່ອນບໍ່ໄດ້ບໍ່ເລກນະ? ຊື້ເລກນຳກໍບໍ່ຂາຍໃຫ້ນະ. ອີຊື້ໜຶ່ງ ເອົາບັດມາກ່ອນເດີ ບັດມາກ່ອນ ພໍກັນກ່ອນ ມື້ອ້າຍ 289 ຊຸມເຮືອນຊຸມຊານເດ້. ບັນທຶກວິດີໂອນະ. ໄປ ຂ້າມ ຂ້າມ ລົດມາເລີຍ. ຍ່າງໄປກ່ອນແມ່. ໂອ້ ແລ້ວ ໂອ້ ຂ້າມຂົວລະມັດລະວັງໜ້ອຍໜຶ່ງ. ໂອ້ ຫຼີກລົດກ່ອນ ຫຼີກລົດກ່ອນ ມັນຍ່າງລຳບາກຫຼາຍ. ອ້າວ ຄ່ອນຂ້າງ ຫາປາເນາະ ຫາປາເນາະ. ຊາວບ້ານ ວິຖີຊີວິດຂອງເຂົາແຖວນີ້ ຫາກິນຕາມແຄມແມ່ນ້ຳ. ໂອ້ ອາກາດກໍຖືວ່າຮ້ອນຫຼາຍມື້ນີ້. ເອົາ ລົດມາອີກແລ້ວ ຫຼີກລົດອີກກ່ອນ ຫຼີກລົດອີກກ່ອນ. ໂອ້ຍ ແຕ່ຢ້ານຂົວນີ້. ຈະໄດ້ ຈະໄດ້. ໃຜມີໂອກາດມາແຖວນີ້ກໍມາຢ້ຽມມາຢາມກັນເນາະ. ໂອ້ ຮ້ອນຫຼາຍ ຊິຕົກຂົວ. ຂ້າມຟາກນັ້ນໄປກໍແມ່ນຮ້ານອາຫານເຂົາ ຮ້ານເຫຼົ້າ ຮ້ານເບຍນີ້. ບ້ານວັງຫົວ ຫຼືວ່າບ້ານຫຍັງວະ ບ້ານໄຊສະຫວາດ. ມາເລາະເບິ່ງຊິໄດ້ ໄປ ນີ້ທີ່ແນມເຫັນທາງໜ້າເປັນຕູບເປັນຕູບ ກໍເປັນສາລາເຂົານັ່ງກິນເບຍ ກິນເຫຼົ້າກິນເບຍ. ທາງເທິງໃຫຍ່ໆ ກໍອັນນີ້ແມ່ນຮ້ານເບຍ ຮ້ານຄາຣາໂອເກະ. ອັນນີ້ກໍສາວ. ໂອ້ຍ ໃນບ້ານເມືອງ ກຳລັງເຂົ້າຮອດໃນບ້ານກັນນະ. ໄປ ນີ້ກໍຮ້ານເບຍ ໃຫ້ທະຫານມານັ່ງກິນ. ນັ່ງເລ່ນຢູ່ແລ້ວ ກຳລັງເຂົ້າມາຮອດບ້ານ. ຊີວິດຊາວບ້ານ. ໂອ້ ເຈີທະຫານອີກເນາະ. ຂ້າເຂົາ ອ້າວ ເຮີ້ຍ ນີ້ຕາຍ ຢູ່ຄ້າຍນີ້ ຄ້າຍເທິງນີ້ຫວາ ຂຶ້ນໄປ ໂອ້ ກະຈັບມືກັນແລ້ວເນາະ. ເຂົ້າໃນບາດ ອັນນີ້ກໍຄື ທາງນີ້ກໍແມ່ນຄືເຮືອນປະຊາຊົນເນາະ ໃນບ້ານນີ້. ທາງນີ້ຈະເຮັດເປັນໄມ້ ມຸງຫຍ້າ ນີ້ອາຄານນີ້. ມັນເຕັ້ນ ມັນຈົນບໍ່ກັບພໍໂຕະນະ ມືນະແອນນະ ມືນະຕະຫຼອດເລີຍ. ເລະລຳສີໃຫຍ່ເອີຍ ມີວັດບໍ່ຫວັງ? ໂອ້ ມຶງມີເງິນຊື້ບໍ່? ວັດ ວັດ ເບິ່ນວັດ ວັດ ເຮືອນປູນ ປູນ ປູນໄມ້ ໄມ້ປູນ ໄມ້ ເຮີ້ຍ ໄຮໄລ ໄຮໄລ ອັນນີ້ກໍແມ່ນຄວາຍຂອງຊາວບ້ານແຖວນີ້ ເພິ່ນກໍປ່ອຍກິນຫຍ້າ. ນີ້ຄືເຮືອນປະຊາຊົນ ທຳສາລະຄະດີ ບ້ານໄຊສະຫວາດ ອັນນີ້ຈະໃຊ້ຊີວິດແບບງ່າຍໆເນາະ ລ້ຽງຄວາຍລ້ຽງງົວ. ນີ້ແຫຼະ ໄຊສະຫວາດ ໄຊສະຫວາດ ຮ້ານຫອມ ເອົາແຕ່ດຽວວັງຫົວ ເຮົາກໍເດີນທາງເຂົ້າມາຮອດ ວັງຫົວ ໃຈກາງບ້ານເລີຍ. ໄງ ຜູ້ໃດຫ້ອງການບ້ານເຂົາຢູ່ພຸ້ນ 307 ຄົນ ປ້ອງກັນ ເອົາຍ່າງໄປທາງນັ້ນປະ ບໍ່ທັນເຄີຍໄປທາງນັ້ນ ທາງນັ້ນ ບໍ່ເຄີຍໄປທາງນີ້ຈັກເທື່ອ. ທາງນັ້ນເຄີຍມາໝໍເຫຼົ້າວັນໜຶ່ງແລ້ວ. ເອີຍ ຜູ້ສາວ ສາວໃສ ຢູ່ໃນເຮືອນ. ອັນນີ້ກໍຄວາຍເນາະ ຄວາຍກິນຫຍ້າ.